ບາຍດີ ສະບາຍດີ ສະບາຍ ເຈົ້າ ສະບາຍດີທ່ານຜູ້ຊົມ ເຈົ້າ ສະບາຍດີ ຍິນດີ ຕ້ອນຮັບທ່ານເຂົ້າສູ່ລາຍການ ສີສັນຕະຫຼາດຮອບ ສຳລັບມື້ນີ້ເນາະ ແມ່ນແລ້ວ ພົບພໍ້ກັນເປັນປະຈຳເນາະ ເຈົ້າ ເປັນປະຈຳແລ້ວ ຫາກໍເປີດ ເປັນລາຍການນ້ອງໃໝ່ຫາກໍແກະກ່ອງເນາະ ທີ່ອອກອາກາດເປັນປະຈຳ ໂທລະພາບ MV ລາວ ແມ່ນແລ້ວເນາະ ເວລາ 12 ໂມງ 30 ເປັນຕົ້ນໄປ 12 ໂມງ 30 ຫາເວລາ 13 ໂມງ ມາພົບກັບພວກເຮົາສອງຄົນໄດ້ເນາະ ມະໂນລີ ແກ້ວຄຸນບໍລິສັກ ຫຼືວ່າໂນລີ ແລະກໍຂ້າພະເຈົ້າ ສົມບັດ ໄຊທຳມະວົງສາ ຫຼືວ່າ VJ ເອງ ເຈົ້າ ເນາະ ມາໃນຕອນນີ້ສອງຄົນເຮົາຄືຮູ້ສຶກວ່າແຕກຕ່າງກັນເນາະ ແມ່ນແລ້ວ ບໍ່ຈັ່ງໃດເຮົາກໍໜ້າຕາດີ ຄົນໜ້າຮັກແບບນີ້ ເຮົາຕ້ອງມາຄູ່ກັນແບບນີ້ ແຕ່ກໍອຸກໃຈຢູ່ເນາະ ເພາະວ່າມາເປັນພິທີກອນຄູ່ກັບໜຸ່ມທີ່ໜ້າຕາຂີ້ຮ້າຍໜ້ອຍໜຶ່ງວ່າຊີ້ຊະ ເຖິງວ່າໜ້າຕາຂ້ອຍຊິຂີ້ຮ້າຍ ແຕ່ວ່າຄວາມດີຂອງຂ້ອຍເຖິງຕິດລົບ. ສຳລັບຕອນນີ້ເນາະ ເຮົາມາໃນໄລຍະຕົ້ນໆແບບນີ້ ເຮົາຊິພາມີການໄປສຳພາດເນາະ ໃນແຕ່ລະໄລຍະ. ອຸ້ຍ ຢ່າຟ້າວເວົ້າດູຫັ້ນ ເອົາໃຫ້ທ່ານຜູ້ຊົມນັ້ນ ເຈົ້າ ຕ້ອງຕິດຕາມເບິ່ງລາຍການຂອງພວກເຮົາເອງວ່າ 30 ນາທີນີ້ ລາຍການຂອງພວກເຮົາຈະພາທ່ານຜູ້ຊົມນັ້ນໄປຊອກໄປແຊກ ຫຼືວ່າໄປບ່ອນໃດແດ່. ແມ່ນແລ້ວເນາະ ເຊິ່ງວ່າໄລຍະທຳອິດທີ່ພວກເຮົາຈະພາທ່ານຜູ້ຊົມໄປນັ້ນກໍຄືໄລຍະຂອງສີສັນທຸລະກິດ. ເຊິ່ງວ່າມື້ນີ້ ເຈົ້າ ເອື້ອຍໂນລີຊິພາໄປໃສແດ່ມື້ນີ້ນະ? ເອົາເປັນວ່າຕອນນີ້ຈະພາທ່ານຜູ້ຊົມນັ້ນໄປໃນໄລຍະຂອງສີສັນທຸລະກິດກັນເລີຍ ສ່ວນວ່າຈະເປັນບ່ອນໃດນັ້ນ ໄປຕິດຕາມພ້ອມໆກັນ ໄປເລີຍ. ເຈົ້າເນາະ ຕອນນີ້ພວກເຮົາສອງຄົນ ກໍໄດ້ມາ ຢູ່ ໜຸ່ມໜ້າຕາດີກັບສາວທີ່ໜ້າຮັກ ເວົ້າໄດ້ອີກແລ້ວ ມາແລ້ວ ມາຢູ່ທີ່ຮ້ານຈຳປາລ້ານຊ້າງ ຫັດຖະກຳເຄື່ອງເງິນ ທີ່ວ່າພວກເຮົາໄດ້ນຳສະເໜີໄປແຕ່ເບື້ອງຕົ້ນແລ້ວວ່າ ມື້ນີ້ພວກເຮົາຊິພາໄປເລາະເວົ້າເລື່ອງກ່ຽວກັບເຄື່ອງເງິນ ວິທີການເຮັດຈາກການຕີກອກໆແກກໆ. ແມ່ນແຫຼະ ເອກເຮັດເປັນບໍ່? ເອົາ ຕີເງິນນັ້ນເຮັດເປັນບໍ່? ຕີເງິນ ຕີຈັ່ງໃດລະຕີເງິນນີ້? ເອົາ ກໍເອົາເງິນມາແລ້ວກໍຕີ ຕາຍ ເຈົ້າເນາະ ບໍ່ແມ່ນຈັ່ງຊັ້ນເດີ ຄວາມໝາຍວ່າຕີເປັນລວດເປັນລາຍ ສ່ວນວ່າຈະມີວິທີການເຮັດແນວໃດ ຫຼືວ່າຢູ່ໃນຮ້ານເພິ່ນຊິມີອີ່ຫຍັງແດ່ທີ່ໜ້າສົນໃຈ. ເຈົ້າ ຖ້າບຶດໜຶ່ງ ພວກເຮົາສອງຄົນຊິພານຳເຂົ້າໄປເລີຍ ຕອນນີ້ນຳພວກເຮົາມາເລີຍ. ໂອ້ ທ່ານຜູ້ຊົມ ອັນເຮັດຫຍັງນີ້? ອັນມາຫາເງິນໄປກິນເຂົ້າສວຍ. ແມ່ນບໍ່ນີ້? ແມ່ນແລ້ວ ຮັບຈ້າງພິເສດ. ຮັບຈ້າງ ແມ່ນບໍ່? ໂອ້ຍ ໃສ່ແຂນ ແຕ່ວ່າກໍຄືໄດ້ເນາະ. ກໍຊິວ່າສະໝັກເພິ່ນຢູ່ເດ້ ດຽວໄປຊອກຫາເຈົ້າຂອງຮ້ານກ່ອນເດີ ແລ້ວຊິວ່າສະໝັກ ເຈົ້າເນາະ ຕອນນີ້ຖືວ່າພວກເຮົາມາຢູ່ບ່ອນທີ່ວ່າ ນີ້ແຫຼະ ຕີໃສ່ແຂນ ແລ້ວກໍຍັງມີອີກຫຼາຍໆບ່ອນທີ່ວ່າເພິ່ນກຳລັງເຮັດຢູ່ ແຕ່ວ່າໃນຕອນນີ້ເນາະ ມີສາວໆກຳລັງນັ່ງຕອບແຕບຕອບແຕບກັນຢູ່ ກໍເລີຍວ່າມາຂໍ ແຕ່ວ່າເພິ່ນ ຕົວນີ້ນີ້ເຂົາເຈົ້າຍັງບໍ່ທັນໄດ້ຕີເທື່ອຕິ? ອັນນີ້ມັນແລ້ວແລ້ວ ແລ້ວແລ້ວຫວາ? ຊື້ໃຫ້ໄດ້ ເອົາລອງເບິ່ງດູ ງາມບໍ່? ງາມບໍ່? ຊື້ເລີຍຊະ ທ່ານຜູ້ຊົມທີ່ກຳລັງເບິ່ງຢູ່ໃນຕອນນີ້ ບໍ່ແມ່ນຂອງງ່າຍກວ່າຈະມາເປັນເສັ້ນນີ້ເນາະ ຄືອັນທີ່ມັນໜີບແຕບໆໆໆນີ້ນະ ແມ່ນຕົວນີ້ໄປໃສລະຖົງມັນ? ຕົວນີ້ກະແມ່ນສາຍແຂນເດ້ເນາະ. ເດ້ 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 ແມ່ນແລ້ວ ຢ່າຟ້າວເອົາເທື່ອລະຂັ້ນຕອນ ເທື່ອລະຂັ້ນຕອນ ທຳອິດທຳອໍເນາະ. ເຈົ້າ ມັນເປັນຈັ່ງຊີ້ກ່ອນ ເທື່ອກ່ອນຊິມາເປັນດອກແບບຊີ້. ດຽວເພິ່ນມາໃສ່ກ້ອງຊູມ ອຸປະກອນມັນຄືມີໜຶ່ງຕົວນີ້ເນາະ ເຂົາເຈົ້າເອີ້ນວ່າຫຍັງອັນນີ້ນະ? ດອກແມ່ນບໍ່? ດອກ ອັນນີ້ເອີ້ນດອກ ດອກນະ ບໍ່ແມ່ນໃບເດີ ດອກ ດອກ. ເຈົ້າ ດອກແລ້ວກໍມີຕີນເນາະ ມີຕີນ ຈັກໜ້ອຍ ກໍບໍ່ແມ່ນຄຳເວົ້າບໍ່ສຸພາບເດ້ ແຕ່ວ່າມັນເປັນຄຳເອີ້ນສະເພາະໃນການທີ່ຈະໄປໃຫ້ມາເຮັດໃສ່ແຂນເງິນ ມີດອກແລ້ວກໍມີຕີນເດີ ສັງເກດເດີເນາະ. ຖ້າເຮົາພາມາເບິ່ງນີ້ ບໍ່ສະເພາະແຕ່ວ່າລວດລາຍທີ່ເຫັນຕອນນີ້ເນາະ ແຕ່ກໍຍັງມີອີກຫຼາຍໆລວດລາຍ. ຕົວນີ້ກໍເປັນ ສ່ວນໃຫຍ່ມັກເຫັນຜູ້ຊາຍມັກໃສ່ແນວນີ້ນະ. ຜູ້ຊາຍບໍ່? ນັ້ນແຫຼະ ເອົາບໍ່? ຊື້ໃຫ້ດູ. ແຕ່ວ່າກວ່າຊິເປັນຕົວນີ້ ນີ້ອຸປະກອນ ແລ້ວກວ່າຊິມາເປັນຕົວນີ້ ເຮັດຈັ່ງໃດນັ້ນ? ກວ່າຊິມາເປັນເສັ້ນນີ້ ມັນເປັນເສັ້ນນີ້ກ່ອນເອ. ເຈົ້າ ເຫັນບໍ່? ເສັ້ນ ໂອ້ ເປັນລວດບໍ່? ລວດຢູ່ໃສກໍເງິນ. ຕ້ອງມາຮີດມາຫຍັງໃຫ້ເປັນເສັ້ນແບບຊີ້ ແລ້ວຄ່ອຍມາຖັກມາຫ້ອຍ ແລ້ວມັນກໍຈະອອກມາເປັນແບບນີ້. ເຈົ້າ ຫຼັງຈາກວ່າເປັນແບບນີ້ແລ້ວ ແລ້ວຄ່ອຍມາປະດິດຄິດແຕ່ງ ເອົາລວດເອົາລາຍເອົາດອກອັນນີ້ໃສ່ ແລ້ວກໍມາເປັນແບບນີ້. ເຈົ້າ ເປັນວ່າຕອນນີ້ຊິບໍ່ກວນແລ້ວເນາະ ໃຫ້ເພິ່ນເຮັດວຽກກັນຕໍ່ຊະ ຮູ້ສຶກວ່າບໍ່ກວນດົນແລ້ວ ຮູ້ສຶກວ່າສາວນີ້ໜ້າຮັກຫຼາຍ. ເອ ຄົນລະເລື່ອງແລ້ວ ອັນນີ້ມາວຽກ ບໍ່ໄດ້ມາລົມສາວ. ເຈົ້າ ເປັນຫຼາຍໆເດີ. Try to tell you no. ຂົາເຈົ້າຕໍ່ສາຍແຂນກໍລອງມາເຮັດເບິ່ງ ເອີ້ນຈອດ ຈອດວ່າ ເຂົາເຈົ້າຈອດສາຍແຂນ ອ້າວ ແມ່ນລະ ລືມໄປແລ້ວ ແຕ່ວ່າປ້ຳໄຟເຂົາເຈົ້າເຮັດແບບຊີ້ຫວາ ຊີ້ນະ ອັນນັ້ນທາງຊື່ໆເນາະ ແຕ່ວ່າໃນຕອນນີ້ທີ່ພວກເຮົາພາມາກໍຄືເປັນບ່ອນທີ່ວ່າສະເພາະໃນການຈອດ ຫຼືວ່າການເຊື່ອມຕໍ່ເງິນ ແມ່ນແລ້ວ ໃນໂໝດ ຫຼືວ່າໃນລວດລາຍອີ່ຫຍັງຕ່າງໆ ວ່າຊັ້ນຊະ ເຊິ່ງໃນຕອນນີ້ເນາະ ເອກກໍຢາກເຮັດຢູ່ ແຕ່ວ່າຄືຊິບໍ່ສົມ ຮູ້ສຶກວ່າຫຼາຍຄົນພໍສົມຄວນທີ່ວ່າມາເຮັດ ອັນນີ້ກໍເປັນອີກຂັ້ນຕອນໜຶ່ງໃນການທີ່ວ່າ ກວ່າຈະມາເປັນສາຍແຂນເງິນ ສາຍຄອງເງິນ ຫຼືວ່າລວດລາຍຕ່າງໆ ທີ່ເຮົາຈະເຫັນກັນຢູ່ໃນຮ້ານວ່າຊັ້ນຊະ ເຮົາຈະໄປສຳພາດເຈົ້າຂອງຮ້ານກ່ອນວ່າ ຄວາມເປັນມາຂອງຮ້ານ ແມ່ນແລ້ວ ເພິ່ນເລີ່ມຕົ້ນມາແຕ່ເມື່ອໃດວ່າຊັ້ນຊະ ເຈົ້າ ແລະໜ້າຕາເຈົ້າຂອງຮ້ານຊິດູດີຄືກັບພິທີກອນ ແລະກໍຢາກຮູ້ວ່າສິນຄ້າທີ່ເພິ່ນເຮັດໄປນັ້ນ ສະເພາະຂາຍພາຍໃນ ຫຼືວ່າມີການສົ່ງອອກໄປຕ່າງປະເທດຫຼືບໍ່ ຕ່າງ ເອົາເປັນວ່າລາຍລະອຽດຈັ່ງໃດ ພວກເຮົາໄປຊອກຫາເຈົ້າຂອງຮ້ານພ້ອມໆກັນເລີຍ. ເຈົ້າ ສະບາຍດີ ຊິຊື້ຫຍັງບໍ່ເນາະ? ນ້ອງ ຄືວ່າອ້າຍຢາກໄດ້ປະຫຼັດແຂນໄປໃຫ້ເມຍອ້າຍຈັກເສັ້ນສອງເສັ້ນ ພໍຊິມີບໍ່? ມັນຫຼາຍເສັ້ນ ຜູ້ຢາກໄດ້ເສັ້ນໃດເລືອກເອົາເລີຍນະ. ເຈົ້າເນາະ ໃນຕອນນີ້ພວກເຮົາມາທັກທາຍເຈົ້າຂອງຮ້ານກ່ອນ ຢາກຮູ້ຊື່ສຽງຮຽງນາມ ແລ້ວກໍໜ້າຕາເພິ່ນເປັນຈັ່ງໃດເດວ່າຊັ້ນຊະ. ຊິສູ້ເອື້ອຍໂນລີບໍ່? ເຊົາຊະນ້ອງ ເພິ່ນລູກສອງລະ. ເຈົ້າ ສະບາຍດີ ສະບາຍດີ ເຈົ້າ ພວກເຮົາມາຈາກລາຍການສີສັນ ຕະຫຼາດລາວເນາະ ທ່ານຜູ້ຊົມ. ແມ່ນແລ້ວ ຂໍຖາມຊື່ສຽງຮຽງນາມ ແລ້ວກໍທັກທາຍກັບທ່ານຜູ້ຊົມທີ່ກຳລັງຕິດຕາມຊົມຢູ່ໃນຕອນນີ້ ແນະນຳຕົວເອງເລີຍ. ເຈົ້າ ເຈົ້າ ຊື່ນາງແສງຈັນ ສີຫາລາດເນາະ ເຊິ່ງກໍເປັນຜູ້ຈັດການຂອງຮ້ານຈຳປາລ້ານຊ້າງ. ເຈົ້າ ເຊິ່ງຮ້ານຂ້າພະເຈົ້າກໍຕັ້ງຢູ່ທາງວຽງຈະເລີນເນາະ ກາຍໂຄ້ງມາໜ້ອຍໜຶ່ງກໍແມ່ນເຫັນຮ້ານຂ້າພະເຈົ້າໂລດ. ເຈົ້າ ຊື່ວ່າຮ້ານຈຳປາລ້ານຊ້າງ. ຮ້ານເພິ່ນບໍ່ໃຫຍ່ດອກເຈົ້າ ເຂົ້າມາແລ້ວແມ່ນສະດຸດຕາເລີຍ ເພາະວ່າແຖວແຄມທາງນີ້ເກືອບວ່າກວມມາເບິດເລີຍວ່າຊັ້ນຊະເນາະ. ນີ້ແຫຼະທີ່ພາໄປເບິ່ງມື້ກີ້ນີ້ເນາະ ອັນນີ້ເພິ່ນເອີ້ນວ່າເຄືອບຢາແມ່ນບໍ່ໂຕນີ້? ອັນນີ້ລົງຢາ. ລົງຢາ ລົງຢາເນາະ ທີ່ວ່າເປັນສີດຳ ມັນຈະມີສີຂາວອີກເດີ ຢ່າຟ້າວສົມທຽບ. ໂຕນີ້ແມ່ນບໍ່ໄດ້ລົງຢາ ມັນກໍຈະເປັນສີເງິນແບບນີ້ເນາະ ແລ້ວໂຕທີ່ເປັນສີດຳໆກໍເອີ້ນວ່າລົງຢາ ແລ້ວແຕ່ວ່າຜູ້ທີ່ຈະມັກໃສ່ແນວໃດວ່າຊັ້ນຊະ ອອກມາແລ້ວ. ອັນນີ້ແມ່ນລວດລາຍທີ່ວ່າຄົນລາວເຮັດແທ້ໆ ເຈົ້າ ເນາະ ບາງຄົນຍັງບໍ່ຄິດວ່າແມ່ນລາວເຮົາເຮັດ ແຕ່ວ່າອັນນີ້ແມ່ນຕົວຈິງເລີຍ ທີ່ພວກເຮົາພາໄປເບິ່ງວ່າລາວເຮັດອີ່ຫຼີອີ່ຫຼໍວ່າຊັ້ນຊະ. ແລ້ວຮ້ານຂອງພວກເຮົານີ້ຕັ້ງມາຕັ້ງແຕ່ປີໃດ? ຮ້ານນີ້ຕັ້ງມາໄດ້ປີນີ້ເປັນປີທີ 6 ແຕ່ວ່າທີ່ເຮັດເຄື່ອງຊົງມານີ້ມັນເກືອບ 30 ປີແລ້ວ. 30 ປີ. ໝາຍຄວາມວ່າກ່ອນໜ້ານີ້ເຮົາຈະເຮັດສົ່ງໂດຍສະເພາະເລີຍ ຄືບໍ່ໄດ້ວາງຂາຍໜ້າຮ້ານຈັ່ງຊີ້ແມ່ນບໍ່? ແມ່ນແລ້ວ ສົ່ງແດ່ ຂາຍໜ້າຮ້ານແດ່. ສົ່ງແດ່ ຂາຍໜ້າຮ້ານແດ່. ເຈົ້າ. ແລະຮ້ານຂອງພວກເຮົານີ້ມີແຕ່ສະເພາະສາຂາດຽວບໍ່ ໄດ້ຂະຫຍາຍໄປຕື່ມບໍ່ໃນປັດຈຸບັນ? ປັດຈຸບັນນີ້ຍັງມີຢູ່ສາຂາດຽວ ເພາະເຮົາເຮັດສົ່ງນຳຢູ່ແລ້ວເດ້. ແລະຄືຢູ່ຮ້ານເຮົານີ້ ທີ່ວ່າພາໄປເບິ່ງເນາະ ມັນຈະເປັນການຕີສາຍແຂນ ແລະສ່ວນໃຫຍ່ຮ້ານເຮົາຂາຍອີ່ຫຍັງແດ່? ເປັນພວກສາຍແຂນ ມີແຫວນ ແລະມີຫຍັງຕື່ມ? ມີພວກສາຍແຂນແຫວນ ແລ້ວກໍມີພວກສາຍຄໍໂອພັນເນາະ ເປັນທີ່ຄັນຄົນລາວແມ່ນນິຍົມກໍຈະແມ່ນພວກໂອພັນ ເປັນເງິນແທ້ ເປັນເງິນປະສົມ ເປັນສອງກະສັດຈັ່ງຊີ້. ຄືເສັ້ນນີ້ຂາຍຈັ່ງໃດໂຕນີ້? ຄືເສັ້ນນີ້ເນາະ ເປັນເສັ້ນນີ້ກໍຊິຕົກຢູ່ 550,000 ກີບ. ຄັນໄລ່ນ້ຳໜັກນີ້ປະມານຈັກບາດ? ປະມານ 3 ບາດ. ໂອ້ ເຈົ້າ. ດຽວ ຄັນວ່າ 550,000 ກີບນີ້ ຄັນຊິຊື້ໃຫ້ເອື້ອຍໂນລີ ກໍຊິໄດ້ເອົາໃບຕາດິນໄປຈຳກໍໄດ້. ສຸໂພດປານນັ້ນເດ້ ຕັດເງິນເດືອນກໍໄດ້. ກໍວ່າກັນໄປເນາະ ເຈົ້າ. ອັນແລະໂຕການຂາຍ ແຕ່ລະຢ່າງນີ້ແມ່ນເຮົາອີງໃສ່ນ້ຳໜັກຂອງເງິນແມ່ນບໍ່ ໃນການ ແມ່ນລະ ສະເລ່ຍແລ້ວບາດໜຶ່ງປະມານຈັກກີບ? ຄັນຢູ່ປັດຈຸບັນນີ້ບາດປະມານ 150,000 ກີບ ແລະກໍແລ້ວແຕ່ລະລາຍ ບາງລາຍຍາກກໍຈະແພງກ່ອນ ບາງລາຍງ່າຍກໍຈະຖືກກ່ອນ. ໂຕນີ້ມັນເປັນສີຈັ່ງຊີ້ ອັນນີ້ກໍເງິນແມ່ນບໍ່ໂຕນີ້? ແມ່ນລະ ເປັນເງິນ ແຕ່ມັນເປັນສາມສີ ອັນນີ້ໝາຍຄວາມວ່າເຮົາຍ້ອມມາ. ອັນນີ້ກໍເອີ້ນສາມກະສັດອີ່ຫຍັງຕົວະ? ແມ່ນລະ. ໂອ້ ເລີດເນາະ. ເປັນເງິນແລ້ວເຮັດເປັນສາມກະສັດ. ອັນນີ້ກໍລາຄາແຕກຕ່າງກັນແມ່ນບໍ່? ແຕ່ລາຄາຈະແຕກຕ່າງຢູ່ໝ່ອງວ່າເຮົາໄດ້ໄປຍ້ອມ ເຄືອບຍ້ອມ. ແມ່ນແລ້ວ ມັນກໍຈະແພງຂຶ້ນມາອີກໜ້ອຍໜຶ່ງ ເຈົ້າ. ເອົາເປັນວ່າໃນຕອນນີ້ເນາະ ຢາກໃຫ້ທາງຮ້ານຂອງພວກເຮົາຝາກເຖິງທ່ານຜູ້ຊົມ ເຈົ້າ. ໃນການທີ່ຈະມາຢ້ຽມຊົມ ຫຼືວ່າມາສະໜັບສະໜູນຮ້ານຂອງພວກເຮົາ ບາງເທື່ອເຂົາເຈົ້າສົນໃຈ ມີເບີໂທຕິດຕໍ່ບໍ່? ບາງເທື່ອຢາກຮູ້ວ່າລາຍຫຍັງແດ່ ມີຫຍັງແດ່ຊີ້ນະ ເຈົ້າ ສາມາດຝາກໄດ້. ເຈົ້າ ກໍຢາກຝາກໃຫ້ຄ້າເນາະ ບໍ່ວ່າຈະເປັນຄົນລາວ ຫຼື ຕ່າງປະເທດ ກໍໃຫ້ເຂົ້າມາເບິ່ງ ມາຊື່ນຊົມນຳກັນວ່າ ຝີມືຂອງຄົນລາວມີຫຍັງແດ່. ເວົ້າເລື່ອງລາຄາກະຖືວ່າຫຼຸດພິເສດສຳລັບຄົນລາວ ຫຼື ຕ່າງປະເທດກະຄືກັນ ກະຊິໄລ່ລາຄາພິເສດໃຫ້. ຖ້າສົນໃຈຕິດຕໍ່ມາຕາມເບີໂທລະສັບ 021900135 ຫຼື ອີກເບີໜຶ່ງກະເປັນເບີມືຖືກະແມ່ນ 2333925 ເນາະ. ເຈົ້າ ຈັ່ງໃດກະເຊີນຊວນໃຫ້ມາເບິ່ງນຳກັນ. ເຈົ້າ ແມ່ນແລ້ວ ບອກເລີຍວ່າໜ້າສົນໃຈອີ່ຫຼີເນາະ. ມື້ໜຶ່ງຊິພາທ່ານຜູ້ຊົມນັ້ນໄປເລາະເບິ່ງກ່ຽວກັບລວດລາຍຂອງຂັນບໍ່ ຫຼືວ່າເປັນສາຍແອວເນາະ ແລະບໍ່ສະເພາະແຕ່ວ່າເປັນຊິ້ນເປັນອັນ ອັນນີ້ເປັນຊຸດກໍມີ ຈະມີເປັນຕຸ້ມຫູ ເປັນແຫວນ ເປັນຫຍັງຕ່າງໆ ຈະມີເຂັມຂັດເງິນອີກ ເຈົ້າ. ມີສາຍແອວນຳແມ່ນບໍ່? ນອກຈາກນັ້ນກໍຫຼາຍໆອັນເລີຍ. ເອົາເປັນວ່າຕອນນີ້ດຽວພາໄປເລາະຊົມກັນເລີຍ ເຈົ້າ. ປັນຈັ່ງໃດແດ່ເນາະ ສຳລັບໄລຍະຂອງສີສັນທຸລະກິດ. ໜຸ່ມເອກນີ້ຮູ້ສຶກວ່າໄປຮຽນເປົ່າເງິນເນາະ ແຕ່ວ່າອັນເພິ່ນເປົ່າຫັ້ນແມ່ນບໍ່ມີຄວັນບໍ່ມີໄຟ ມີແຕ່ເປົ່າ ບໍ່ເປັນ ບໍ່ເປັນກໍເຮັດນຳທ່າເນາະ ແຕ່ວ່າເຈົ້າຂອງຮ້ານເພິ່ນກໍວ່າ ຕາຍ ຈັ່ງແມ່ນເນາະ ໄປລົບກວນກັບເຈົ້າລະລາ ແຕ່ວ່າຮູ້ສຶກວ່າລວດລາຍການຕີເງິນຂອງຮ້ານຈຳປາລ້ານຊ້າງນີ້ ເປັນລາຍທີ່ວ່າເປັນເອກະລັກຂອງລາວ ລວດລາຍທີ່ວ່າ ແມ່ນແລ້ວ ເປັນເອກະລັກຂອງລາວ ແລ້ວກໍສວຍສົດງົດງາມເນາະ. ນີ້ແຫຼະ ຄົນລາວເພິ່ນເຮັດເນາະ ຢາກໃຫ້ທ່ານຜູ້ຊົມ ໃຜທີ່ວ່າສົນໃຈກໍຢ່າລືມໄປອຸດໜູນເພິ່ນໄດ້ເນາະ ຢູ່ທີ່ໂຄ້ງວຽງຈະເລີນນັ້ນເອງ ຫຼືວ່າຕາມເບີໂທທີ່ວ່າໂຊຢູ່ໜ້າ ທີ່ໄດ້ບອກໄປກໍວ່າກັນໄປ. ແຕ່ວ່າມື້ກີ້ນີ້ວ່າຊິສົ່ງເອກຢູ່ຫັ້ນເລີຍເນາະ ເພາະວ່າຈະຫາເງິນກິນເຂົ້າທ່ຽງ. ຊ່ວງນີ້ທຸກເນາະ ຫາອາຊີບເສີມ ທຸກຍາກ ເຈົ້າ ຂາດເຂີນ ເຈົ້າ ເອົາເປັນວ່າຕອນນີ້ເນາະ ພວກເຮົາຈະພາທ່ານຜູ້ຊົມນັ້ນໄປພັກກັນຈັກໜ້ອຍໜຶ່ງ ໄລຍະຕໍ່ໄປຈຶ່ງກັບມາພົບ ກັບພວກເຮົາສອງຄົນໜ້າຕາດີແບບນີ້ອີກ. ໜ້າຕາບໍ່ດີແຫຼະ ຂ້ອຍນະບໍ່ສູ້ເຈົ້າດອກ. ເຈົ້າ ຂອບໃຈເນາະ ຕຸ້ຍກະໜ້າຮັກເອກະລັກຂອງເຮົາ. ເຈົ້າເນາະ ກັບເຂົ້າມາໄລຍະການຂອງເຮົາອີກຄັ້ງໜຶ່ງ ເຊິ່ງວ່າໄລຍະນີ້ເປັນໄລຍະຂອງສີສັນແຟຊັ່ນ. ເຈົ້າ ແມ່ນແລ້ວ ເມື່ອກີ້ນີ້ໄປເອົາດອກຈຳປາມາ ສາວໂນລີ. ເປັນຕາຢ້ານເນາະ ຄືວ່າຂ້ອຍ ມີດອກຈຳປາທີ່ວ່າແທນສັນຍະລັກຂອງຫົວໃຈ. ພໍລະ ພໍລະເນາະ ເອົາເປັນວ່າຊິ ເຮົາມາຄູ່ກັນແລ້ວເຮົາກໍມາໃສ່ຄູ່ກັນເລີຍ ເພື່ອຈະໄດ້ໄປສົມກັນເນາະ ນະ ຄືເລີຍເນາະ ແຟຊັ່ນລາວນະ ແຟຊັ່ນລາວ ຈຳປາກັບຫູໜ້ອຍໜຶ່ງ ຄືໝູຕອນ ໝູກະໜ້າຮັກເນາະ ຕຸ້ຍກະໜ້າຮັກ ເອກະລັກຂອງເຮົາບອກແລ້ວເດ້ ເດ້ ຊັ້ນລະບໍ່ເນາະ. ເອົາເປັນວ່າຕອນນີ້ຊິບໍ່ຂໍເວົ້າຍາວແລ້ວເນາະ ໃນໄລຍະຂອງສີສັນແຟຊັ່ນ ພວກເຮົາສອງຄົນ ພວກເຮົາສອງຄົນຈະພາທ່ານຜູ້ຊົມນັ້ນໄປຮູ້ຈັກກັບການນຸ່ງສະໄຕເນາະ. ການນຸ່ງສະໄຕ ຢາກຮູ້ວ່າໃນຕອນນີ້ແຟຊັ່ນຢູ່ທີ່ຮ້ານໃດທີ່ເຂົາເຈົ້າກຳລັງຮິດຮອດຢູ່ ເພາະວ່າແຕ່ລະຮ້ານອາດຈະບໍ່ຄືກັນ ແຕ່ວ່າອາທິດນີ້ພວກເຮົາສອງຄົນພາທ່ານຜູ້ຊົມນັ້ນໄປອີກຮ້ານໜຶ່ງ ສ່ວນວ່າຈະເປັນຮ້ານໃດຍັງບໍ່ທັນບອກ. ເອົາເປັນວ່າຕອນນີ້ໄປກັນເລີຍ. ຈະເປັນຫຸ່ນເຊັກຊີ ມຶງແມ ຢາກໄດ້ຫຸ່ນແບບນີ້ເລີຍ ແຕ່ກະຕຸ້ຍກະໜ້າຮັກ ເອກະລັກຂອງເຮົາບໍ່ສົນໃຈ. ອ້າວ ເອື້ອຍລີ ອັນເດີ ມາເຮັດຫຍັງຢູ່ນີ້? ມາແປງຮ່າງໃໝ່ ແປງຮ່າງໃໝ່ ແປງຮ່າງເປັນຫຍັງ? ເກີບໃໝ່ ແປງຮ່າງເປັນຫຍັງ? ຄົນໜ້າຮັກ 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 ເຈົ້າ ຄົນໜ້າຮັກເນາະ. ຕອນນີ້ເຮົາມາຢູ່ທີ່ຮ້ານຫວານໆ ຮ້ານຫວານໆຫວາ? ເຈົ້າ ແມ່ນແລ້ວ ບໍ່ແມ່ນສົ້ມໆເນາະ ຮ້ານຫວານໆວ່າຊັ້ນຊະ. ເຈົ້າ ເຊິ່ງວ່າເອກມາຊ້າເນາະ ກໍເລີຍພິທີກອນຍິງໄດ້ມາປ່ຽນເຄື່ອງ ຮູ້ສຶກວ່າ ກ່ອນ ເຈົ້າ ເປັນສີສົ້ມ. ເອກມາຊ້າ ຄືແບບໄດ້ໝວກມາ. ເຈົ້າ ເຫັນຢູ່ ຈັບມາມື້ກີ້ນີ້ ໄປຈ່າຍເງິນເພິ່ນເດີ. ຕອນນີ້ເຮົາຢູ່ໃນໄລຍະສີສັນແຟຊັ່ນເນາະ ທ່ານຜູ້ຊົມ ແລ້ວກໍຊິມີໂສ້ງຜູ້ຍິງ ເສື້ອຂອງຜູ້ຍິງ ມີເສື້ອຂອງຜູ້ຊາຍກໍມີ ຈະມີຫຼາຍໆເທຣນ. ແຕ່ວ່າຕອນນີ້ດຽວພວກເຮົາໄປຊອກຫາເຈົ້າຂອງຮ້ານເພິ່ນກ່ອນ. ດຽວໂນລີຈະໄປຊອກເຈົ້າຂອງຮ້ານ ແລ້ວໃຫ້ເອກໄປຊອກເສື້ອຢູ່ຮ້ານເພິ່ນກ່ອນເນາະ. ບໍ່ມີຢູ່ນີ້ ເພິ່ນຢູ່ທາງຫຼັງ. ດຽວມື້ໜຶ່ງເຮົາໄປຊອກ. ແຕ່ຕອນນີ້ເອກໄປລອງເສື້ອເບິ່ງເດີ ແລ້ວກໍຢ່າລືມເສື້ອຜືນໜຶ່ງ ແລ້ວຈ່າຍເງິນໃຫ້ພ້ອມເນາະ. ເຈົ້າ ເອົາເປັນວ່າຕອນນີ້ເນາະ ນຳພວກເຮົາມາເລີຍ. ເຈົ້າເນາະ ໃນຕອນນີ້ດຽວພວກເຮົາພາໄປຫາເຈົ້າຂອງຮ້ານກັນກ່ອນ ມີຊື່ສຽງຮຽງນາມຈັ່ງໃດເນາະ. ເຈົ້າ ສະບາຍດີ. ສະບາຍດີ. ເຈົ້າເນາະ ພວກເຮົາມາຈາກລາຍການສີສັນຕະຫຼາດລາວ ເຊິ່ງວ່າໄລຍະນີ້ເປັນໄລຍະສີສັນແຟຊັ່ນ ກໍເລີຍຢາກມາອັບເດດແຟຊັ່ນຢູ່ຮ້ານເຮົາ ຂາຍເຄື່ອງປະເພດໃດແດ່ໃນຕອນນີ້? ທາງຮ້ານພວກເຮົາເອງກໍມີເສື້ອຜ້າແຟຊັ່ນຜູ້ຍິງ ແລະ ຜູ້ຊາຍເນາະ ແລະ ຂອງເດັກນ້ອຍ. ເຮົາສັງເກດມີເຄື່ອງແຟຊັ່ນເຈົ້າ. ດຽວບອກທ່ານຜູ້ຊົມກ່ອນວ່າເຈົ້າຂອງຮ້ານນີ້ມີຊື່ວ່າຈັ່ງໃດເນາະ ດຽວເພິ່ນຊິຢາກຮູ້ວ່າເຈົ້າຂອງຮ້ານຊື່ຫຍັງ. ຊື່ແທ້ໆກໍຊື່ອຳມອນ ແຕ່ວ່າສາມາດມາທີ່ຮ້ານກໍຮ້ອງປຸ້ຍໄດ້ເນາະ. ເຈົ້າ ບໍ່ຕ້ອງເອີ້ນວ່າເຈ້ປຸ້ຍເດີ ເພາະເພິ່ນຍັງສາວຢູ່. ເຈົ້າເນາະ ໃນຕອນນີ້ຮູ້ສຶກວ່າພິທີກອນຊາຍຂອງພວກເຮົາສົງໄສຄາໄປແປງຮ່າງຢູ່ເນາະ ເພິ່ນອີສານ. ພິທີກອນຍິງກໍຄືເສື້ອນີ້ກໍແມ່ນຈາກຮ້ານເພິ່ນເດ້ນີ້ ເກີບນີ້ກໍແມ່ນເຊັ່ນດຽວກັນເນາະ ໃຜທີ່ວ່າສົນໃຈ. ໂອ້ ເຈົ້າ ເປັນຈັ່ງໃດນ້ອງ ເພີເຟັກທຸກຢ່າງບໍ່? ດູດີຂຶ້ນໜ້ອຍໜຶ່ງເນາະ. ເຈົ້າເນາະ ນີ້ກໍຄືເພິ່ນໄປແປງຮ່າງມາແລ້ວ ໝວກນີ້ກໍເປັນຂອງຮ້ານເພິ່ນເນາະ ຮ້ານຫວານໆ ແລ້ວກໍເສື້ອນີ້ກໍຄືກັນເຈົ້າ ຊື້ໄດ້ໃນລາຄາພິເສດ. ແລະ ຄືອັນເສື້ອພິທີກອນຊາຍຂອງພວກເຮົານີ້ແມ່ນຕົກລາຄາປະມານຈັກກີບ? ຢູ່ທີ່ປະມານ 145,000. ໂອ້ ເປັນຕາຊື້ຢູ່ເດ້ ແພງມັນງາມ. ເປັນຕາຊື້ ເຈົ້າ ແມ່ນລະ. ແລ້ວຄືລາຄາຢູ່ຮ້ານເຮົາປະເພດເຄື່ອງຜູ້ຊາຍເນາະ ເປັນເສື້ອ ເລີ່ມຕົ້ນລາຄາປະມານຈັກກີບ? ສຳລັບເສື້ອຊາຍກໍປະມານ 75,000 ຈົນເຖິງແສນປາຍ. ກໍຖືວ່າລາຄາເປັນກັນເອງເນາະ ແຕ່ລະຊຸດ ອັນນີ້ກໍເໝາະສຳລັບຜູ້ຊາຍທີ່ວ່າແບບສຸພາບ. ແມ່ນແລ້ວ ນຸ່ງໄປງານແບບງານລ້ຽງ ງານສັງສັນ ຫຼືວ່າປະເພດງານດອງຊີ້ກໍໄດ້ ໄປກັບແຟນບໍ່ຊີ້ນະ. ເຈົ້າ ໄປກັບເພື່ອນກໍໄດ້. ເຈົ້າ ອັນນີ້ນີ້ ໂຕນີ້ນີ້ຖືວ່າສາມາດນຸ່ງໄປດອງກໍໄດ້ເນາະ ຊື້ໂລດເນາະ. ນຸ່ງໄປໃສກໍໄດ້ ນຸ່ງໄປໃສກໍໄດ້ ນຸ່ງນອນກໍໄດ້ ນຸ່ງໄປລອຍນ້ຳກໍໄດ້ທ່ານຜູ້ຊົມ ນຸ່ງໄປລອຍນ້ຳ. ເຈົ້າ ເນາະ ແລະ ຄືເຄື່ອງຜູ້ຍິງເດ້ ປະເພດເຄື່ອງຜູ້ຍິງນີ້ແມ່ນລາຄາເລີ່ມ ຄືກັບເຄື່ອງຜູ້ຊາຍເລີຍເນາະ 75,000 ກີບ. ເຈົ້າ ແລະ ສູງສຸດລາຄາປະມານຈັກກີບ? ມັນຈະເປັນແຕ່ລະລາຄາ ລາຄາໄປ ແລ້ວແຕ່ແມ່ນບໍ່? ແມ່ນໆໆ. ອັນນີ້ເຄື່ອງເພິ່ນຫຼາຍໂພດ ເພິ່ນກໍເລີຍບໍ່ຮູ້ວ່າລາຄາເທົ່າໃດ. ເພາະວ່າເຮົາບໍ່ສາມາດ ຈະ ເຈົ້າ ຢ່າງລາຄາເນາະ. ແມ່ນແລ້ວ ມີແຕ່ວ່າໃຜທີ່ວ່າສົນໃຈສາມາດມາຖາມເພິ່ນໂດຍກົງໄດ້. ແມ່ນແລ້ວເນາະ ແລ້ວຄືປະເພດໂສ້ງທີ່ວ່າລຽນກັນຢູ່ຊີ້ ແມ່ນເລີ່ມຕົ້ນລາຄາຈັກກີບ? ປະມານ 135,000. ໂອ້ ກໍຖືວ່າລາຄາເປັນກັນເອງໄດ໋. ແມ່ນແລ້ວ ເນາະ ສຳລັບວ່າທ່ານໃດທີ່ວ່າຢາກຈະມັກສະໄຕລ໌ແບບໃດເນາະ ສາມາດເຂົ້າມາຫາທີ່ຮ້ານເພິ່ນໄດ້ ຊື່ຮ້ານ ຫວັ່ນຫວານ ຮ້ານຫວັ່ນຫວານເນາະ. ເຈົ້າ ຫວານຄືເຈົ້າຂອງຮ້ານເລີຍ ແລ້ວກໍຄືພິທີກອນເລີຍ ວ່າກັນໄປເນາະ. ກໍສຳລັບຊຸດນີ້ກໍຊິໄດ້ຂໍໄດ້ຈັກສອງສາມໂຕ. ເຈົ້າ ຂໍຊື້ໄດ້ເລີຍໃນລາຄາ ຊິໄດ້ບໍ່ລະ? ໄດ້ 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 ລາຄາພິເສດ ລາຄາພິເສດ ຖືກບັງຄັບແລ້ວນະ. ເຈົ້າ ແຕ່ວ່າຕອນນີ້ດຽວໃຫ້ທາງເຈົ້າຂອງຮ້ານເພິ່ນຝາກເຖິງທ່ານຜູ້ຊົມເນາະ. ເຈົ້າເນາະ ກໍຂໍຝາກໄວ້ ຮ້ານເຮົາຕັ້ງຢູ່ສີ່ແຍກໄຟແດງເຮນລິກ 9 ເນາະ ຊື່ວ່າຮ້ານຫວັ່ນຫວານ. ເບີໂທຕິດຕໍ່ຂອງພວກເຮົາກໍຄື 55006789 ເນາະ. ເຈົ້າ ໂທສອບຖາມພວກເຮົາໄດ້. ແລ້ວຮ້ານເຮົານີ້ ເຈົ້າ ຄືວ່າສາມາດຂາຍສົ່ງ ແລະ ຂາຍຍ່ອຍໄດ້ບໍ່? ຖາມກ່ອນແລ້ວຄ່ອຍເວົ້າ. ເຈົ້າ ອໍ ເຈົ້າ ເຈົ້າ ພວກເຮົາມີທັງຂາຍສົ່ງ ແລະ ຂາຍຍ່ອຍເນາະ. ທ່ານໃດສົນໃຈກໍມາພົວພັນທີ່ຮ້ານເຮົາເລີຍ. ແລ້ວກໍພິເສດອີກອັນໜຶ່ງເນາະ ໃຜທີ່ວ່າຊົມລາຍການຂອງພວກເຮົາຢູ່ ຖ້າຫາກວ່າມາຮ້ານເພິ່ນ ເພິ່ນວ່າຊິມີສ່ວນຫຼຸດພິເສດຈາກລາຍການສີສັນຕະຫຼາດລາວເດີ ວ່າຊັ້ນຊະເຈົ້າ. ເນາະ ແຕ່ວ່າຕອນນີ້ຕ້ອງຂອບໃຈເຈົ້າຂອງຮ້ານເພິ່ນເນາະ ທີ່ວ່າສະຫຼະເວລາມາສຳພາດ ຫຼືວ່າມາໂອ້ລົມກັບພວກເຮົາ. ບຶດໜຶ່ງພວກເຮົາຈະພາເລາະເບິ່ງຮ້ານວ່າຮ້ານເພິ່ນນັ້ນມີສິນຄ້າປະເພດໃດແດ່. ແຕ່ວ່າຕອນນີ້ດຽວພວກເຮົາໄປຊົມຮ້ານກັນເລີຍເຈົ້າ. ເຈົ້າ ໄປເລີຍ. ຄືເນາະ ຈັ່ງແມ່ນ ຈັ່ງແມ່ນ. ເຈົ້າ ເປັນຈັ່ງໃດແດ່ທີ່ວ່າພວກເຮົາພາໄປອັບເດດແຟຊັ່ນຢູ່ທີ່ຮ້ານຫວັ່ນຫວານນັ້ນເອງ. ແມ່ນແລ້ວ ເມື່ອກີ້ນີ້ ໃຜທີ່ວ່າສົນໃຈກໍສາມາດແວະວຽນ ຫຼືວ່າໄປຊົມຮ້ານເພິ່ນໄດ້. ຮູ້ສຶກ ວ່າຂ້ອຍນີ້ມັກ ມັກ ມັກເຫຼືອເກີນກັບການທີ່ວ່າໄດ້ໃສ່ຊຸດແຟຊັ່ນເນາະ ໃສ່ແລ້ວແບບສະບາຍເນື້ອສະບາຍໂຕ. ຄິດວ່າຕົວເອງໜ້າຕາດີ? ໜ້າຕາດີ ຂ້ອຍເລີດຢູ່ແລ້ວສຳລັບຂ້ອຍເນາະ. ເຈົ້າບໍ່ສູ້ຂ້ອຍດອກ ເຈົ້າບໍ່ສົມ ເຮົາບໍ່ແມ່ນຂອງຄູ່ກັນ. ແຕ່ວ່າໄປມື້ວານ ໄປຮ້ານນີ້ວ່າຊີ້ຊະ ໄດ້ທັງເສື້ອ ໄດ້ທັງເກີບ ຂໍເພິ່ນລະລາ. ໄປຂໍເພິ່ນບໍ່ ຂ້ອຍວ່າແລ້ວ ໜ້າຈະທີ່ເຈົ້າບໍ່ມີຊື້ແນ່ນອນ. ໜຸ່ມເອກບໍ່ຊື້ໃຫ້ ບອກໃຫ້ຊື້ໃຫ້ຊຸດດຽວກໍບໍ່ໄດ້. ເຈົ້າຊິໃຫ້ຂ້ອຍຊື້ຈັ່ງໃດ ເງິນຊິຊື້ເຂົ້າກິນຂ້ອຍກໍບໍ່ມີແລ້ວ. ຕອນນີ້ເນາະ ພວກເຮົາສອງຄົນຈະໄປພັກກັນກ່ອນຈັກໜ້ອຍໜຶ່ງ ເຈົ້າ ກິນນ້ຳ ເພາະໜຸ່ມເອກຮູ້ສຶກວ່າຄໍແຫ້ງ. ເຈົ້າ ພັກກັນແລ້ວ ໄລຍະຕໍ່ໄປຄ່ອຍກັບມາພົບກັບເຮົາສອງຄົນອີກເທື່ອໜຶ່ງ. ໄປກັນເລີຍ. ເຈົ້າ ເຈົ້າເນາະ ເຊິ່ງວ່າໃນໄລຍະນີ້ກໍເປັນໄລຍະຂອງສີສັນຕະຫຼາດບ້ານນານັ້ນເອງເນາະ. ເຊິ່ງວ່າທີ່ນີ້ພວກເຮົາສອງຄົນຈະພາທ່ານຜູ້ຊົມນັ້ນໄປຕະຫຼາດໃດນັ້ນ? ຕະຫຼາດ ໄປຕະຫຼາດ ສົດໆ. ບໍ່ໄປລັກເຄື່ອງຕິ? ບໍ່ ບໍ່ ຕະຫຼາດ ຢ່າໄປເຮັດ ເປັນຕະຫຼາດບ້ານດົງໂດກເນາະ ປະຈຳອາທິດນີ້ ແລ້ວຈະໄປອັບເດດເລື່ອງກ່ຽວກັບລາຄາສິນຄ້າຢູ່ທີ່ຕະຫຼາດແຫ່ງນັ້ນ. ແຕ່ວ່າສັງເກດເວລາໄປ ຂ້ອຍກໍຢ້ານເວລາເຂົາເຈົ້າຍູ້ລໍ້ມາຫັ້ນນະ ຕຳນະ ຂ້ອຍລະເປັນຫ່ວງ ເປັນຫ່ວງ ເປັນຫ່ວງລໍ້. ເອົາເປັນວ່າໃນຕອນນີ້ ບໍ່ຊັກຊ້າເສຍເວລາ ພວກເຮົາຈະພາທ່ານຜູ້ຊົມນັ້ນໄປທີ່ຕະຫຼາດບ້ານດົງໂດກກັນກ່ອນເຈົ້າ. ໄປກັນເລີຍ ໄປຊົມກັນເລີຍ. ເຈົ້າເນາະທ່ານຜູ້ຊົມ ຕອນນີ້ເຮົາກໍໄດ້ມາຢູ່ກັບນີ້ເລີຍເນາະ ຕະຫຼາດບ້ານດົງໂດກ. ແມ່ນແລ້ວເນາະ ໃນໄລຍະຂອງສີສັນຕະຫຼາດບ້ານນາ. ມື້ນີ້ພວກເຮົາສອງຄົນຈະພາບັນດາທ່ານນັ້ນໄປອັບເດດເລື່ອງກ່ຽວກັບລາຄາຜັກໝີ່ ຊີຊອມ ເຂົ້າປານານ້ຳ ຢູ່ທີ່ຕະຫຼາດບ້ານດົງໂດກນີ້ວ່າ ລາຄາໃນປັດຈຸບັນນີ້ເປັນຈັ່ງໃດແດ່ເນາະ ແລະ ປັດຈຸບັນນີ້ແມ່ນຜັກປະເພດໃດທີ່ວ່າແພງ ຜັກປະເພດໃດທີ່ວ່າຖືກ. ແຕ່ວ່າໃນຕອນນີ້ເນາະ ຢ່າຟ້າວຫິວເຂົ້າເທື່ອ ເພາະວ່າໃນຂ້າງໜ້າຂອງເຮົາເພິ່ນກຳລັງປີ້ງເປັດຢູ່ວ່າຊັ້ນເນາະ. ເອີ ແມ່ນແລ້ວ ເດັດອອກມາເພື່ອຊິຊື້ ບໍ່ແມ່ນພະເອກຊື້ໃຫ້ກິນ. ຮູ້ສຶກວ່າເຈົ້າເອົາຂາລາວໄປປີ້ງແນ່ນະ. ອັນນັ້ນເປັດ ອັນນີ້ຄົວໝູ. ສຳລັບຕອນນີ້ເນາະ ເຮົາຊິພາທ່ານຜູ້ຊົມນັ້ນໄປເບິ່ງອັບເດດຂ່າວສານເນາະ ວ່າຕະຫຼາດບ້ານເຮົານີ້ມີຫຍັງແດ່ເນາະ. ເຊິ່ງວ່າຕອນນີ້ກະນຳເຮົາມາເລີຍທ່ານຜູ້ຊົມ. ເຈົ້າ ມາເລີຍ. ຜັກເດີ ຜັກກາດໂລ 12,000 ເນາະ. ຊື້ຫຍັງອີກ? ໂລເທົ່າໃດນີ້? ໂລ 10 ຂີດ. ແພງແທ້. ກະໂລ 10 ຂີດປົກກະຕິ. ເອົາວ່າ ໂລ 10 ຂີດ. ເຈົ້າ ເນາະ ໃນຕອນນີ້ພວກເຮົາກຳລັງຢູ່ໃນຕະຫຼາດບ້ານດົງໂດກ ວ່າຊັ້ນຊະ ຢູ່ຮ້ານຂາຍຜັກ. ເຈົ້າ ຫົວເຫັດ ນັ້ນເຫັດເນາະ. ອ່ະ ສຳລັບຕອນນີ້ເນາະ ເຮົາກໍໄດ້ຢູ່ກັບແມ່ຄ້າເນາະ. ເຈົ້າ ສະບາຍດີ. ເຈົ້າ ສະບາຍດີ. ເຈົ້າ. ຂ້ອຍເອງຊື່ສັ້ນເນາະ ຂາຍຜັກຢູ່ຕະຫຼາດດົງໂດກ. ເຈົ້າ. ເປັນຈັ່ງໃດ ຂາຍມື້ນີ້ຂາຍດີບໍ່? ກໍບໍ່ປານໃດ. ຖາມລາວໄວ້ ຖາມເອງ. ບາງມື້ກໍໄດ້ຂາຍດີເນາະ ບາງມື້ກໍບໍ່ໄດ້ຂາຍ. ເຈົ້າ. ເວລາບາງມື້ຂາຍດີນີ້ໜ້າຍິ້ມເດ້ ເພາະວ່າປົກກະຕິເຮົາຍ່າງມາໜ້າລາວບໍ່ຍິ້ມເລີຍ. ບໍ່ ລາວເປັນຄົນຍິ້ມ. ຍິ້ມເລີຍເດີ. ຄືຜັກກາດທີ່ຢູ່ທາງໜ້ານີ້ ດຽວນີ້ຂາຍໂລເທົ່າໃດ? ຂາຍໂລໜຶ່ງ 12 ໂລ 10 ຂີດ. ໂລ 12,000 ເນາະ. ໂລ 10 ຂີດ. ແລງມາເຮົາກໍຈະເອົາ 10,000. ເຈົ້າ. ທີ່ເຮົາກໍຂາຍ 12. ໂອ້ ເຈົ້າ ກະວ່າຕອນແລງຕ້ອງຖອກອອກເບິດວ່າຊີ້ຊະ. ຄືຄວາມໝາຍນີ້ເຮົາໄປຮັບເຂົາເຈົ້າມາຕໍ່ຫວາ? ຊື້ເຂົາເຈົ້າມາ. ຢູ່ໃນສວນເລີຍບໍ່? ບໍ່ ຊື້ຢູ່ຕະຫຼາດ. ເຂົາເອີ້ນວ່າຜັກກາດນາແມ່ນບໍ່? ຜັກກາດຊອມ. ຜັກກາດຊອມ. ເຈົ້າ. ຜັກກາດຊອມ. ອັນຜັກກາດນານີ້ມີບໍ່ລະ? ໂຕນີ້ແມ່ນບໍ່ ຜັກກາດນາເນາະ? ຜັກກາດນາເນາະທ່ານຜູ້ຊົມ. ແລ້ວຄືຜັກກາດຂາວໂຕນີ້ໂລເທົ່າໃດໂຕນີ້? ນີ້ກະຫຼ່ຳເດີ ກະຫຼ່ຳ ໂລ 10,000 ເນາະ. ແລ້ວກະຫຼ່ຳເດ? ກະຫຼ່ຳຂາຍໂລ 6,000. ອັນນີ້ເປັນລາຄາຢູ່ຕະຫຼາດບ້ານດົງໂດກເລີຍເນາະ ຄືຜັກກາດໂລ 12,000. ເຈົ້າ. ຜັກອັນນີ້ໂລ 10,000 ເນາະ ຜັກກາດຂາວເນາະ. ແລ້ວກະຜັກກະຫຼ່ຳກະຄືໂລ 6,000. ໂອ້ ກໍແລ້ວແຕ່ວ່າບາງມື້ເຮົາຮັບມາຖືກຫຼືແພງແມ່ນບໍ່? ເວລາຂ້າມາຊື້ແລ້ວເຂົາເຈົ້າຕໍ່ ແລ້ວໜ້າຫຍຸ້ງບໍ່? ເຈົ້າເນາະ. ເຈົ້າ ແລ້ວຄືຜັກຂົມນີ້ເດໂລເທົ່າໃດ? ຜັກຂົມຂາຍໂລ 8,000. ໂອ້ ໂລ 8,000 ຄືກັນເນາະ. ຕອນນີ້ ຂອງມະເຂືອເດເຈົ້າ? ມະເຂືອຂາຍໂລ 6 ບາງມື້ກໍຂາຍ 5. ໂອ້. ເຮັດມື້ບາງມື້ເຂົາຊື້ຖືກເຮົາກໍຂາຍຖືກ. ໂອ້ ເຈົ້າ. ມັນຖືກເຮົາກໍຂາຍໂລ 20. ເຈົ້າ. ທີ່ເຮົາຂາຍໂລ 30 40 ເລີຍ. ກໍແລ້ວແຕ່ວ່າຊ່ວງອັນຖືກຊ່ວງແພງແມ່ນບໍ່? ຄືປັດຈຸບັນນີ້ລາຄາປະເພດຜັກໂຕໃດທີ່ວ່າມັນແພງທີ່ສຸດ ຄືທີ່ເຮົາເອົາມາຂາຍ? ໂອ້ ຕ້ອງນີ້ ໂອ້ ຜັກກາດນີ້ເລີຍເນາະ. ເຈົ້າ ຄືຖືກສຸດນີ້ປະມານລາຄາເທົ່າໃດ ທີ່ວ່າເຮົາເຄີຍຂາຍທີ່ຜ່ານມາ? ເຈົ້າ. 8,000 5,000 ລົງມາ. ໂອ້. ເປັນໂລບໍ່ຂາຍ ຫຼືຂາຍເປັນໂລ? ບໍ່ໄດ້ຂາຍເປັນຂີດເດ້? ຂາຍເປັນຂີດເຮົາກໍຂາຍ. ແລ້ວແຕ່ຜູ້ຈະຊື້. ປົກກະຕິຈະມາຂາຍເປັນປະຈຳແມ່ນບໍ່? ຫຼືຢູ່ນີ້? ແລ້ວເຮົາມາເປີດຮ້ານແຕ່ຕອນຈັກໂມງ ເຮົາມາວາງຂາຍຢູ່ຕະຫຼາດ? ມາແຕ່ເຊົ້າ. ເຈົ້າ. ມີແຕ່ວ່າໃຫ້ເອື້ອຍຝາກເຖິງທ່ານຜູ້ຊົມທີ່ເຂົາເຈົ້າກຳລັງຊົມລາຍການຂອງພວກເຮົາຢູ່ໃນຕອນນີ້ເນາະ ວ່າຕ້ອງການຢາກຊື້ໄດ້ຜັກໄດ້ຫຍັງ ສາມາດມາຊື້ນຳເອື້ອຍໄດ້ຈັ່ງໃດແດ່? ເນາະ ເພິ່ນວ່າບໍ່ຊ່າງຊິເວົ້າວ່າຊັ້ນຊະ. ດຽວຂໍເປັນແມ່ຄ້າແທນເນາະ. ໃຜທີ່ວ່າໄດ້ມາຕະຫຼາດເຂດບ້ານດົງໂດກ ກໍຢ່າລືມມາອຸດໜູນຮ້ານເອື້ອຍເພິ່ນໄດ້ເນາະ. ເອື້ອຍ ເອື້ອຍສົມສີ. ເອື້ອຍສັນ. ເຮົາກໍຫຼົງ ເຮົາກໍຄິດວ່າເພິ່ນຊື່ສົມສີ ເນາະ. ກໍສາມາດມາຊື້ໄດ້ ເພາະລາຄາກໍເປັນກັນເອງວ່າຊັ້ນ. ແລ້ວກໍຢ່າລືມບອກວ່າມາຈາກລາຍການສີສັນຕະຫຼາດລາວເນາະ ດຽວເພິ່ນຫຼຸດພິເສດ ໃຫ້ແນ່ນອນ. ຄັນບໍ່ຫຼຸດກໍຊິຕື່ມໃຫ້ ໂລໜຶ່ງກໍອາດຈະເປັນ 12 ຂີດ ຫຼື 10 ຂີດ. ຜັກກະແຍງຫວາ? ເຈົ້າ ຜັກໂຫງ. ເຈົ້າ ເອົາ ສຳລັບມື້ນີ້ຂອບໃຈຫຼາຍໆ ເຈົ້າ. ຂອບໃຈ ຂອບໃຈຫຼາຍເດີ ເຈົ້າ. ເຈົ້າເນາະ ໃນຕອນນີ້ພວກເຮົາກໍຍ້າຍເຂົ້າມາຮ້ານເຫັດ ຂາຍເຫັດຂອງແມ່ເນາະ. ດຽວເປັນວ່າພວກເຮົາມາທັກທາຍເຈົ້າຂອງຮ້ານເພິ່ນກ່ອນວ່າຊື່ສຽງຮຽງນາມເພິ່ນນັ້ນຊື່ວ່າຈັ່ງໃດແດ່. ສະບາຍດີ. ສະບາຍດີ. ບົວພອນ. ເຈົ້າເນາະ ຮ້ານແມ່ບົວພອນ. ແມ່ບົວພອນເນາະ ມາຂາຍເຫັດ. ຮ້ານແມ່ຂາຍເຫັດນີ້ມີເຫັດປະເພດໃດແດ່ແມ່? ໂດຍສະເພາະ ຄືເຫັດ ອັນນີ້ເຫັດ ເຟືອງ ອັນເຫັດເຟືອງ ຂ້ອຍແນະນຳ. ອໍ ອັນນີ້ເຫັດນາງຫົມບໍ່? ເຫັດເຟືອງ. ອັນນີ້ເຫັດນາງລົມ. ເຈົ້າ ແລ້ວນັ້ນກໍເຫັດຂອນຂາວ. ອັນນີ້ເຫັດຫຍັງ ເຫັດຫຍັງອັນນີ້? ເຈົ້າ ອັນນີ້ເຫັດຄົນໜ້າຮັກ. ເຈົ້າ ເວົ້າລະ. ເຈົ້າ. ລາຄານີ້ຄືກັນເບິດບໍ່ແມ່? ລາຄາຂາຍຈັ່ງໃດ? ແລ້ວເຫັດເຟືອງນີ້ໂລເທົ່າໃດ? ໂຕນີ້ໂລໜຶ່ງ 25,000. ໂອ້ ໂລໜຶ່ງ 25,000. ແລ້ວຂາຍເປັນຖາດ? ຖາດລະ 10,000. ຖາດລະ 10,000 ແມ່ນບໍ່? ຖາດລະ 10,000. ແລ້ວເຫັດນາງລົມນີ້ເດ? 10,000 ກີບ. ແລ້ວຂາຍເປັນໂລ? ໂຕນີ້ ໂອ້ ເຈົ້າ ກໍເທົ່າກັນເນາະ ໂຕນີ້ເນາະ. ລາຄາຄືກັນບໍ່? ເຈົ້າ. ຄືກັນເລີຍເນາະ. ແລະຄືອັນເຫັດຂອນຂາວ ນີ້ໂລໜຶ່ງ 35. ໂອ້ ໝາຍຄວາມວ່າເຫັດຂອນຂາວຈະແພງກວ່າໝູ່ເລີຍ. ໂຕນີ້ບໍ່? ເຈົ້າ. ແມ່ມາຂາຍນີ້ ມາເລີ່ມຂາຍແຕ່ຕອນຈັກໂມງ? 2 ໂມງ. 2 ໂມງ ກໍຖືວ່າມາ 2 ໂມງກາງຄືນບໍ່? 2 ໂມງຕອນທ່ຽງ. ເຮົາກໍນຶກວ່າ 2 ໂມງກາງຄືນເນາະ ຕົກໃຈເບິດ. ເຈົ້າ ໃຜທີ່ວ່າຕ້ອງການຢາກໄດ້ເຫັດເນາະ ກໍສາມາດມາຊື້ໄດ້ຢູ່ທີ່ຕະຫຼາດບ້ານດົງໂດກ. ເພິ່ນມາຂາຍຕັ້ງແຕ່ຕອນ 2 ໂມງ. ບໍ່ວ່າຈະເປັນເຫັດຫຍັງກໍ ເຫັດເຟືອງ ເຫັດນາງລົມ ແລ້ວກໍເຫັດຂອນຂາວ ແລ້ວກໍເຫັດໜ້າຮັກ. ເຈົ້າ ໄປແລ້ວເນາະ. ໃຜທີ່ວ່າຕ້ອງການຢາກມາອຸດໜູນແມ່ ກໍສາມາດມາອຸດໜູນໄດ້ເນາະ. ສຳລັບມື້ນີ້ຂໍຂອບໃຈຫຼາຍໆເດີ. ເຈົ້າ ຂອບໃຈເດີ. ເຈົ້າ ໃນຕອນນີ້ເຮົາມາທັກທາຍເຈົ້າຂອງຮ້ານກ່ອນ. ສະບາຍດີ. ຂ້າພະເຈົ້າຊື່ທ້າວລີ ເປັນລູກຂອງແມ່ເຂັມເນາະ. ໂອ້ ລູກແມ່ເຂັມ. ໂດຍ. ສະແດງວ່າຮ້ານນີ້ເປັນຮ້ານແມ່ເຂັມເດີ. ໂດຍ ຮ້ານ ຮ້ານແມ່ເຂັມເນາະ. ໝາຍຄວາມວ່າມື້ນີ້ແມ່ບໍ່ໄດ້ມາ ແລ້ວລູກມາຂາຍແທນ. ເຈົ້າ. ໂອ້ ເຈົ້າເນາະ ໃຜທີ່ວ່າຕ້ອງການຢາກມາອຸດໜູນເພິ່ນ ສາມາດອຸດໜູນໄດ້. ຮູ້ສຶກວ່າຮ້ານເພິ່ນນີ້ ມີຫຼາຍຢ່າງ ມີຄົບທຸກຢ່າງ ກໍມາຮ້ານດຽວສາມາດຊື້ໄດ້ເບິດເນາະ ແລ້ວບໍ່ຕ້ອງເສຍເວລາໄປທາງຮ້ານອື່ນອີກ. ເຈົ້າ ຄືໂດຍສ່ວນໃຫຍ່ຮ້ານເຮົາຂາຍປະເພດໃດແດ່? ເອົາ ກໍຈະເປັນປະເພດຜັກ ຜັກເນາະ. ເຈົ້າ. ມີເຄື່ອງແຫ້ງພ້ອມ ມີໂຊນເຄື່ອງແຫ້ງ. ໂອ້ ເຈົ້າ ມື້ໜຶ່ງຊິພາໄປເບິ່ງເນາະ. ເຂົ້າມາໄດ້ຄົບ. ອັນນີ້ມີເສັ້ນເຝີພ້ອມ. ເສັ້ນເຝີ ແລ້ວກະອັນນີ້ແມ່ນເຂົ້າຊອຍບໍ່? ເຂົ້າຊອຍ ເຂົ້າຊອຍ ເຂົ້າປຽກ. ເຂົ້າປຸ້ນກໍມີ ແຕ່ວ່າມື້ນີ້ໝົດແລ້ວ. ໂຕປະເພດໃດທີ່ວ່າຂາຍດີທີ່ສຸດ? ມັນກະເກືອບວ່າ ອັນມັນກະແມ່ນແລ້ວ ເພາະມັນເປັນກິນປະຈຳວັນເອງ. ທີ່ຫຼາຍຄົນບໍ່ເຄີຍອອກຕະຫຼາດເນາະ. ປານນີ້ ໂອ້ ໝາຍເຖິງວ່າຮ້ານເຮົາຂາຍສົ່ງພ້ອມຫວາ? ເຂົາເຈົ້າຊື້ໄປເຮັດເຄື່ອງຂາຍ ເຮັດເຂົ້າປຽກ. ໂອ້ ໄປຊື້ເຮັດເຄື່ອງຂາຍ. ແລະຮ້ານເຮົານີ້ມາເປີດຮ້ານແຕ່ຕອນຈັກໂມງ? ມາແຕ່ 6 ໂມງເຊົ້າ. 6 ໂມງເຊົ້າ ເຫັນເພິ່ນໂລດ ແມ່ນແລ້ວ. ໂອ້ ເຈົ້າ ຕື່ນແຕ່ເຊົ້າພຸ້ນນະ. ໃຜຊິຕື່ນສວຍຄືເຈົ້າ. ຂ້ອຍຍັງບໍ່ຕື່ນຊ້ຳ. 4 ໂມງໄປຕະຫຼາດ. ແລະ ສ່ວນໃຫຍ່ເຮົາໄປຊື້ຢູ່ຕະຫຼາດໃດມາຂາຍ? ຕະຫຼາດຂົວດິນ ເລົາຊີກັບຕະຫຼາດທາດຫຼວງ. ໂອ້ ແລ້ວແຕ່ສະພາບ. ລາຄາໝາກນາວນີ້ເຮົາຂາຍຈັ່ງໃດ? ໂລໜຶ່ງ 10 ພັນ. ເຈົ້າ ຄືມະເຂືອນີ້ເດ? ໂລໜຶ່ງ 7,000. ໂອ້ 7,000 ແລ້ວຢູ່ຮ້ານເຮົາຜັກປະເພດໃດທີ່ວ່າລາຄາແພງ? ໃນປັດຈຸບັນນີ້ຈະເປັນເຄື່ອງນຳເຂົ້າ ປະເພດແບບບຣອກໂຄລີ. ໂອ້ ອັນນີ້ໝາກຫຸ່ງນີ້ ຫົວຜັກກາດຕົວນີ້ເນາະ. ແມ່ນ. ໝາກຫຸ່ງນີ້ຂາຍເປັນໂລບໍ່? ໂລ 3,000. ກະເບິ່ງດູຈັກໂລເອລີ. ປະມານ 2 ໂລນີ້ແຫຼະ. 2 ໂລຂີດ. ຕາມເຈົ້າເລີຍ. ແລ້ວຄືຫົວຜັກກາດຂາວທີ່ເຮົາເຫັນນັ້ນໂລເທົ່າໃດ? ຜັກກາດຍໍນີ້ຫວາ? ເອີ ຜັກກາດຍໍນັ້ນແຫຼະ. ຜັກກາດຍໍໂລ 18,000. ໂອ້ ໂລ 8,000 ແລ້ວຜັກ ຖືວ່າຖືກເນາະ ໄລຍະນີ້ ລະດູ ລົງແລ້ວແຕ່ກີ້. ໂອ້ 6,000 ຖືວ່າລົງແລ້ວແມ່ນບໍ່? ຊ່ວງທີ່ວ່າແພງສຸດລາຄາປະມານເທົ່າໃດ? ໂອ້ ຕົວນີ້ແພງບໍ່? ໂອ້ ມັດໜຶ່ງ 2,000 ເດີທ່ານຜູ້ຊົມ. ຫຼືວ່າໂລ ຂາຍເປັນໂລ ໂລເທົ່າໃດ? ເປັນໂລ ໂລ 14,000. ອັນນີ້ກໍແມ່ນສິນຄ້າຢູ່ທີ່ຮ້ານຂອງແມ່ ແມ່ເຂັມເນາະ. ແມ່ນແລ້ວເນາະ. ສັງເກດເດີທ່ານຜູ້ຊົມ ທີ່ວ່າເຮົາເຫັນເນາະ ຜັກກະຫຼ່ຳບົວ ບາງທີນີ້ເຮົາໄປເຮັດຍຳບໍ່ ຫຼືວ່າເອົາໄປເຮັດ ຍຳສະຫຼັດ ຍຳສະຫຼັດ ແມ່ນແລ້ວ ຈັ່ງຊີ້ເນາະ ກະ ເຈົ້າ ອັນກົມກືນກັນກັບໝາກແຕງເນາະ ນີ້ໝາກແຕງເນາະ ກົມກືນ ບອກໄດ້ເລີຍ ກົມກ່ອມທຽບເບິ່ງໜ້າ. ເຈົ້າ. ກ່ອນອື່ນກໍຂໍຝາກເນາະ ຮ້ານແມ່ເຂັມຕະຫຼາດດົງໂດກ ບາງຄົນອາດຈະຮູ້ດີຢູ່ແຖວນີ້ ແຕ່ວ່າ ເຈົ້າ ຢູ່ບ່ອນໄກອາດຈະບໍ່ຮູ້ ຄັນມີຫຍັງກໍມາແວະມາວຽນ ຮ້ານຂອງພວກເຮົາມີຄົບທຸກຢ່າງ. ມີຄົບທຸກຢ່າງທ່ານຜູ້ຊົມ. ແມ່ນແລ້ວ ຈັດງານຈັດຫຍັງມາແວ່ເລີຍເນາະ ເບີລູກສາວເພິ່ນກໍເບີ 777895673. ໄປບໍ່ຮອດ. 77895673 ເນາະ. ເຈົ້າ ສາມາດໂທຫາເພິ່ນກ່ອນກໍໄດ້ ວ່າຢາກໄດ້ອີ່ຫຍັງກໍສາມາດສັ່ງໃຫ້ເພິ່ນກຽມໃຫ້ກ່ອນ. ຖ້າວ່າຊອກບໍ່ເຫັນກໍສາມາດໂທຫາໄດ້ເນາະ. ເຈົ້າ. ແຕ່ວ່າສຳລັບຕອນນີ້ນີ້ກໍຖືວ່າໄດ້ຫຼາຍເຕີບ ເຮົາກໍໄດ້ຫຼາຍຢ່າງແລ້ວໄດ໋ເນາະ. ເຈົ້າ ອັນ ທຸກຢ່າງເລີຍ. ຢ່າລືມຈ່າຍເງິນພ້ອມ. ເຈົ້າເນາະ ສຳລັບວັນນີ້ກໍຕ້ອງຂໍຂອບໃຈນຳຮ້ານແມ່ເຂັມຫຼາຍໆ ເຈົ້າ. ຂອບໃຈຫຼາຍໆ. ຂອບໃຈຫຼາຍໆ. ເຈົ້າເນາະ ມາຮອດໄລຍະນີ້ກະເປັນ ໄລຍະສຸດທ້າຍແລ້ວ. ເປັນຫຍັງ? ໄລຍະສຸດທ້າຍ ບໍ່ຢາກຈາກທ່ານຜູ້ຊົມໄປ ອາທິດນີ້ຊື່ໆ. ເຈົ້າ ທິດໜ້າຍັງຄົງກັບມາພົບ ກັບເຮົາອີກເນາະ ຍັງພົບກັບພວກເຮົາສອງຄົນໄດ້ເຊັ່ນເກົ່າເຊັ່ນເຄີຍເນາະ ກັບໜ້າຕາດີ ແລະ ໜ້າຕາບໍ່ດີແບບຊີ້. ໜ້າຮັກເນາະ ແຕ່ວ່າມື້ນີ້ຮູ້ສຶກວ່າມ່ວນແລະກະມັນເນາະ ເຈົ້າ ເພາະວ່າພາທ່ານຜູ້ຊົມນັ້ນ ບໍ່ວ່າຈະໄປກ່ຽວກັບສີສັນທຸລະກິດຢູ່ຮ້ານຈຳປາລ້ານຊ້າງ ຫັດຖະກຳເຄື່ອງເງິນ ແລະ ຍັງມີໄປອັບເດດແຟຊັ່ນຢູ່ຮ້ານຫວານໆ ແລ້ວກະໄປຕະຫຼາດສົດບ້ານນາອີກເນາະ ຕະຫຼາດບ້ານດົງໂດກ ເນາະ ຂໍໝາກຕົ້ງໝາກແຕງ ແລ້ວກະ ແຕ່ວ່າອາທິດໜ້າແຮ່ງຊິມ່ວນຊິມັນ ເພາະວ່າຊິພາທ່ານຜູ້ຊົມນັ້ນໄປບັກຫຼາຍໆຢ່າງ ມື້ໜ້າເນາະ ເຈົ້າ ອາທິດໜ້າຖ້າວ່າພາເອື້ອຍໂນລີນີ້ຂີ່ລໍ້ໄປຫຼິ້ນຕະຫຼາດນະ ຍ່າງເອງກໍໄດ້ເອງ ເພາະວ່າເປັນຫ່ວງຢາງເດ້ເນາະ ຢ້ານແຫຼະບໍ່ໃຫ້ຂີ່ດອກ ຢ້ານຢາງແຕກ. ເຈົ້າ ເຈົ້າ ແຕ່ວ່າມື້ນີ້ກໍຕ້ອງຂໍຂອບໃຈນຳຜູ້ທີ່ໃຫ້ການສະໜັບສະໜູນ ເຈົ້າ ທີ່ໃຫ້ເຮົາໄປສຳພາດ ແລ້ວກໍພາທ່ານຜູ້ຊົມນັ້ນໄປເລາະເບິ່ງ ເຈົ້າ ບໍ່ວ່າຈະເປັນຮ້ານຈຳປາລ້ານຊ້າງ ຫັດຖະກຳເຄື່ອງເງິນ ເຈົ້າ ຂອບໃຈຫຼາຍໆ ຂອບໃຈອີກເທື່ອໜຶ່ງ ແລ້ວກໍແຟຊັ່ນ ເຈົ້າ ທີ່ອັບເດດໃໝ່ໆ ກໍຄືຮ້ານຫວານໆເນາະ ກໍຕ້ອງຂໍຂອບໃຈຫຼາຍ ໆເນາະ ແລ້ວກໍຂໍຂອບໃຈກັບຕະຫຼາດເຂດບ້ານດົງໂດກເນາະ ຫຼືວ່າຕະຫຼາດບ້ານດົງໂດກນັ້ນເອງ. ແມ່ນແລ້ວ ເຈົ້າ ຂອບໃຈ ຂໍຂອບໃຈ ແລະກໍຂໍຂອບໃຈກັບສະຖານທີ່ງາມໆແບບນີ້ທີ່ວ່າໃຫ້ເຮົານັ້ນໄດ້ມາຖ່າຍທຳອອກລາຍການ ນັ້ນກໍຄືສວນປະຕູໄຊ ຂໍຂອບໃຈ. ແລະສຳລັບມື້ນີ້ພວກເຮົາສອງຄົນເນາະ ໂນລີພ້ອມກັບໜຸ່ມເອກ ຊິໄດ້ລາທ່ານຜູ້ຊົມໄປກ່ອນ ແລະຢ່າລືມຕິດຕາມລາຍການຂອງພວກເຮົາໄດ້ເປັນປະຈຳທຸກໆວັນເສົາ ເລີ່ມຕັ້ງແຕ່ເວລາ 12 ໂມງ 30 ຈົນເຖິງເວລາ 13 ໂມງ. ແມ່ນແລ້ວເນາະ ຢູ່ທາງໂທລະພາບ MV ລາວ ແລະກໍພວກເຮົາສອງຄົນພ້ອມດ້ວຍທີມງານລາຍການສີສັນຕະຫຼາດລາວ ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີອີກເທື່ອໜຶ່ງ. ສະບາຍດີ. And it goes like this.